ເຈົ້າ ຄລິບນີ້ກໍຂໍຝາກຜູ້ທີ່ມີໃຈບຸນເນາະ ໃຈບຸນຢາກຮ່ວມບໍລິຈາກສ້າງໂຮງຮຽນເດີ. ມື້ນີ້ເຮົາກໍໄດ້ລົງມາເບິ່ງເນາະ ຢູ່ທີ່ໂຮງຮຽນຈຸດສຸມສາຍແຍກ ເມືອງສອງຄອນເນາະ ເປັນເຂດທີ່ກຳລັງຈະພັດທະນາເປັນເມືອງ ເປັນບ້ານເປັນເມືອງຫັ້ນແຫຼະ. ເພິ່ນຢາກໄດ້ໂຮງຮຽນຫຼັງໃໝ່ ເຊິ່ງວ່າໂຮງຮຽນທີ່ມີຢູ່ຕອນນີ້ເນາະ ກໍສ່ຳທີ່ເຮົາຊິເຫັນ ດຽວຊິພາໄປເບິ່ງເດີວ່າເປັນແນວໃດແດ່. ອັນນີ້ກໍຄືນັກຮຽນທີ່ບໍ່ມີໂຮງຮຽນຮຽນ ເວົ້າອີກແລ້ວ. ເດີນີ້ ອັນຈະເປັນໂຮງຮຽນຫຼັງເກົ່າຂອງເພິ່ນເນາະ. ໂຮງຮຽນຫຼັງເກົ່າຂອງເພິ່ນກະແອ້ມດ້ວຍໄມ້ ແອ້ມດ້ວຍໄມ້ ແລ້ວກະໂຕະຕັ່ງ ກະຕາມທີ່ສະພາບທີ່ເຮົາເຫັນເນາະ. ກະໂອເຄເນາະ ແຕ່ວ່າເພິ່ນຕ້ອງການໂຮງຮຽນເພີ່ມ ເພາະວ່າສາມຫ້ອງນີ້ ມີຢູ່ສາມຫ້ອງ ສາມຫ້ອງນີ້ບໍ່ພຽງພໍກັບຈຳນວນນັກຮຽນທີ່ ຈຳນວນປະຊາຊົນ ຫຼືວ່ານັກຮຽນທີ່ມີຢູ່ໃນໝູ່ບ້ານນີ້. ສ່ວນຫຼັງນີ້ແມ່ນຫຼັງໃໝ່ທີ່ເພິ່ນກຳລັງຈະກໍ່ສ້າງ ແຕ່ຫາກໍກໍ່ສ້າງໄດ້ສ່ຳນີ້ ແລະ ເພິ່ນກໍຕ້ອງການດິນບລັອກຢູ່ 4,000 ກ້ອນ ເພື່ອທີ່ຈະມາແອ້ມໂຮງຮຽນດັ່ງກ່າວ ຫຼັງດັ່ງກ່າວເນາະ. ອັນນີ້ກໍຄືຈະເປັນສ່ວນຂອງດິນບລັອກເທົ່ານັ້ນເນາະ ແລະ ໂຕສ່ວນອື່ນໆເນາະ ກະດານດຳ ໂຕະຕັ່ງ ກໍຍັງບໍ່ທັນໄດ້ພຽບພ້ອມ ຍັງບໍ່ທັນໄດ້ພຽງພໍກັບຄວາມຕ້ອງການ. ຈະເປັນສະຖານທີ່ທີ່ກວ້າງ ກວ້າງຫຼາຍ ຮົ້ວກໍມີແຕ່ອ້ອມດ້ວຍຮົ້ວຢ່າງດຽວ ບໍ່ມີໜາມໝາກຈັບເລີຍເນາະ. ອັນນີ້ສະຖານທີ່ກວ້າງ ເພາະວ່າເປັນໝູ່ບ້ານຈັດສັນ ຫຼືວ່າ ບໍ່ແມ່ນໝູ່ບ້ານຈັດສັນຫຍັງ ເປັນຈຸດສຸມທີ່ກຳລັງພັດທະນາ.